ສະບາຍດີພີ່ນ້ອງ ພົບພໍ້ກັນອີກແລ້ວກັບບ່າວໄຊພາເລາະເນາະ. ມື້ນີ້ບ່າວໄຊມີແຂກຮັບເຊີນເນາະ ນ້ອງພອນ. ມື້ນີ້ດຽວບ່າວໄຊຊິມາຖາມຄວາມຮູ້ສຶກຂອງນ້ອງພອນວ່າຢູ່ປະເທດໄທນີ້ຈັກປີແລ້ວ ໄດ້ຫຍັງຈາກປະເທດໄທເນາະ. ດຽວບ່າວໄຊຊິມາຖາມຄວາມຮູ້ສຶກນ້ອງພອນເນາະ. ສະບາຍດີນ້ອງພອນ. ສະບາຍດີ. ອ້າຍຂໍຖາມນ້ອງພອນແດ່ ນ້ອງພອນມາຢູ່ປະເທດໄທນີ້ຈັກປີແລ້ວ? ມາຢູ່ຕັ້ງແຕ່ອາຍຸ 12 ປີ. ປ້າ 12 ປີແລ້ວບໍ? ແມ່ນ. ໄດ້ຫຍັງຈາກປະເທດໄທ ອ້າຍຖາມແດ່. ເອົາເວົ້າຕົງໆ ຈາກທີ່ເມື່ອກ່ອນຄອບຄົວທີ່ທຸກຍາກ ແມ້ແຕ່ຊິໄປໂຮງຮຽນກະຍັງບໍ່ມີເງິນຊື້ລົດຖີບເລີຍ. ປ້າ ແບບວ່າຄົນອື່ນເຂົາຂີ່ລົດຖີບ ເຮົາກະຍ່າງ ແລ້ວບັດນີ້ບາງເທື່ອຂໍຂີ່ກັບໝູ່ ໝູ່ກໍບອກວ່າຍ່າງລົດຊິຮົ່ວ. ໂອ້ໂຫ. ທັງທີ່ທາງເຮົາກໍເປັນຄົນໂຕນ້ອຍ ແລ້ວໝູ່ບໍ່ໃຫ້ຂີ່ ຖາມວ່າເສຍໃຈບໍ່? ເສຍໃຈ. ແລ້ວບັດນີ້ ຄືແບບວ່າຖາມວ່າໄດ້ອີ່ຫຍັງ ເຮົາກໍຍອມຮັບວ່າ ຄືເຮົາເປັນຄົນທີ່ແບບວ່າສູ້ ແລະ ດີ້ນລົນມາໂດຍຕະຫຼອດ ຕັ້ງແຕ່ຢູ່ບ້ານ. ແລ້ວພໍເຮົາມາກຸງເທບ ເຮົາມາຢູ່ອາຍຸ 12 ປີ ເຮົາມາຢູ່ນະ ເຮົາກໍເຮັດງານເມື່ອກ່ອນ ເມື່ອກ່ອນເຮົາເຮັດງານຮ້ານອາຫານ. ໂອ້ໂຫ. ແລ້ວບັດນີ້ເຮົາກໍອອກຈາກຮ້ານອາຫານ ຄືເຮົາຮູ້ໂຕວ່າເຮົາບໍ່ມັກ. ອອກຈາກຮ້ານອາຫານແລ້ວໄປໃສຕໍ່? ແລ້ວມາລ້ຽງຄົນແກ່. ລ້ຽງຜູ້ເຖົ້າອີກ? ແມ່ນ. ປ້າໂທ້. ລ້ຽງຄົນແກ່. ບັດນີ້ພໍລ້ຽງຄົນແກ່ ຖາມວ່າເງິນເດືອນດີບໍ່? ກໍດີຢູ່ ແຕ່ວ່າເຮົາບໍ່ມັກ. ຄືແບບວ່າ ບາງເທື່ອເພິ່ນກໍຈົກຂີ້ຈົກຍ່ຽວເພິ່ນອີ່ຫຍັງຊີ້. ແມ່ນໆ ລ້ຽງຜູ້ເຖົ້າກໍປະມານນັ້ນແຫຼະພີ່ນ້ອງເນາະ. ແມ່ນ. ແລ້ວບັດນີ້ເຮົາກໍອອກ ເຮົາກໍມາຢູ່ນີ້ ມາຢູ່ບ່ອນປັດຈຸບັນເນີ້ຍ. ໂອ້ ມາຢູ່ໝ່ອງປັດຈຸບັນນີ້ຈັກປີແລ້ວນ້ອງພອນ? ເຮົາມາຢູ່ 45 ປີແລ້ວ. 15 ປີແລ້ວ? ແມ່ນ. ປ້າໂທ້ ພີ່ນ້ອງ ເພິ່ນຢູ່ມາຢູ່ 15 ປີ. ອ້າຍຂໍຖາມແດ່ ໄດ້ຢູ່ນີ້ເງິນເດືອນໄດ້ຫຼາຍບໍ່? ເຮົາມາໃໝ່ນະ ເງິນເດືອນ 4500. ເຂົ້າແລກໆນີ້ 4500 ບໍ່? ແມ່ນ. ປັດຈຸບັນ? ປັດຈຸບັນໄດ້ 20000. ປ້າໂທ້ ພີ່ນ້ອງ 20000 ຈາກເງິນ 20000 ຄືວ່າກິນຢູ່ກັບເຈົ້ານາຍບໍ່? ແມ່ນ. ຫ້ອງເຊົ່າເຂົາຊື້ບໍ່? ບໍ່ ຫ້ອງບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້. ຄືຢູ່ກັບເຈົ້ານາຍເບິດ? ແມ່ນ. ໂອ້ ພີ່ນ້ອງເນາະ ຫ້ອງເພິ່ນກໍໃຫຍ່ຢູ່ເດ້ພີ່ນ້ອງ ບ່າວໄຊເຫັນກໍໃຫຍ່ເດ້ພີ່ນ້ອງ ຢູ່ໄດ້ເປັນຫ້າຫົກຄົນພຸ້ນລະ. ເອົາ ອ້າຍຢາກຖາມວ່າ ທີ່ຢູ່ນຳເພິ່ນປັດຈຸບັນນີ້ ໄດ້ຈາກອີ່ຫຍັງຫຼາຍໆຢ່າງບໍ່ທີ່ຜ່ານມາ? ໄດ້ບ້ານ ຫຼັກໆຄືໄດ້ບ້ານ. ໂອ້ໂຫ. ແລ້ວກໍໄດ້ທີ່ນາໃຫ້ພໍ່ແມ່. ບ້ານນີ້ສ້າງຈັກແສນເນາະ? ລ້ານນິດໆ. ປ້າໂທ້ ລ້ານບາດນີ້ບໍ່ ຫຼືລ້ານກີບ? ລ້ານບາດ. ປ້າໂທ້ ພີ່ນ້ອງ ເງິນລ້ານບາດເນາະ ຄືວ່າໄດ້ຈາກປະເທດໄທນີ້ບໍ່? ແມ່ນ. ພີ່ນ້ອງເອີຍ ເພິ່ນສ້າງບ້ານ ເອົາ ຈາກສ້າງບ້ານນີ້ມີຫຍັງແດ່ອີກ? ໄດ້ທີ່ນາໃຫ້ພໍ່ແມ່. ໂອ້ໂຫ ໄດ້ທີ່ນາໃຫ້ພໍ່ແມ່ອີກເນາະ ນາກໍຄືຊິແພງເນາະ ນາກໍເທົ່າໃດເນາະ? ນາກໍ ຖາມວ່າແພງບໍ່? ສຳລັບຄົນຫາເຊົ້າກິນຄ່ຳກໍແພງ. ໂອ້. ກໍແສນນິດໆ. ໂອ້ ອ້າຍຢາກຖາມວ່າ ຄວາມແຕກຕ່າງບ້ານເຮົາກັບປະເທດໄທມັນແຕກຕ່າງກັນບໍ່? ສຳລັບໂຕເຮົາເອງແຕກຕ່າງຫຼາຍ. ປະເທດໄທນີ້ຄືປ່ຽນຊີວິດເຮົາ. ໂອ້. ຖ້າເຮົາຢູ່ບ້ານ ເຮົາກໍຄືຊິບໍ່ມີເງິນ. ຢູ່ບ້ານເຮົາກັບປະເທດໄທມີຄວາມແຕກຕ່າງບໍ່? ຖາມ. ມີຄວາມແຕກຕ່າງຫຼາຍ. ແຕກຕ່າງແບບໃດວ່າ ຄືວ່າມີງານທຳບໍ່ ຫຼືຢູ່ບ້ານເຮົາບໍ່ມີງານທຳຈັ່ງຊີ້ບໍ່? ຢູ່ບ້ານເຮົາ ສຳລັບເຮົານະ ສຳລັບໂຕເຮົາເອງ. ແມ່ນ. ສຳລັບໂຕເຮົາເອງ ຢູ່ບ້ານເຮົາຄືບໍ່ມີງານເຮັດ. ແຕ່ວ່າຢູ່ປະເທດໄທອະ ຕໍ່ໃຫ້ເຈົ້າບໍ່ໄດ້ຮຽນ ເຈົ້າກໍມີງານເຮັດ. ຄ່າແຮງຂັ້ນຕ່ຳກໍ 9000 ແລ້ວ. ແມ່ນ ປັດຈຸບັນນີ້ແມ່ນບໍ່? ແມ່ນ 9000 ຫຼື 10000 ແລ້ວ. ເນາະ ພີ່ນ້ອງເນາະ ຄືວ່າເພິ່ນສູ້ຊີວິດຢູ່ເດ້ພີ່ນ້ອງເນາະ ບ້ານກໍໄດ້ເປັນ ສ້າງເປັນລ້ານບາດບໍ່ໄດ້ພີ່ນ້ອງເນາະ. ຄັນບໍ່ມີປະເທດໄທນີ້ ນ້ອງພອນຄິດວ່າແບບໃດ? ຄັນບໍ່ມີປະເທດໄທ ຊີວິດເຮົາກໍເບິ່ງຊົງກໍຄືຊິແບບວ່າ ຊິຢູ່ຈຸດໆນັ້ນແຫຼະ. ຈຸດເດີມແມ່ນບໍ່? ຈຸດເດີມ ບໍ່ມີຫຍັງປ່ຽນແປງ. ນ້ອງພອນກ້າພູດໄດ້ເຕັມປາກບໍ່ວ່າປະເທດໄທນີ້ໄດ້ອີ່ຫຍັງແບບຫຼາຍຢ່າງ? ເຮົາກ້າເວົ້າເຕັມປາກວ່າປະເທດໄທປ່ຽນຊີວິດ ແລະ ຄອບຄົວເຮົາຫຼາຍ. ໂອ້ ພີ່ນ້ອງເນາະ. ສຳລັບໂຕເຮົາເອງ ປະເທດລາວຄືບ້ານເກີດ ແຕ່ປະເທດໄທຄືປ່ຽນຊີວິດ ແລະ ຄອບຄົວເຮົາຫຼາຍ. ແມ່ນໆໆໆເນາະ ຄັນບໍ່ມີປະເທດໄທເນາະ ກະບໍ່ມີນ້ອງພອນມື້ນີ້ພີ່ນ້ອງ ຄອບຄົວເພິ່ນອຸດົມສົມບູນ ສົມບູນຂຶ້ນເນາະພີ່ນ້ອງເນາະ. ເອົາ ດຽວອ້າຍຖາມເພີ່ມເຕີມເນາະວ່າ ເຄີຍຄິດບໍ່ວ່າຊິມາປະເທດໄທ? ຮອບແລກນະ ເຮົາບໍ່ໄດ້ຄິດ ເຮົາບໍ່ໄດ້ຄິດເລີຍວ່າເຮົາຊິມາປະເທດໄທ. ເພາະຫຍັງ? ຄືໃຈເຮົານະມັກ ເຮົາຢາກເປັນຄູກັບເປັນພະຍາບານ ເຮົາມັກດ້ານນີ້. ແລ້ວບັດນີ້ຄືແບບວ່ານ້ອງເຮົາເສຍຊີວິດ ນ້ອງເຮົາເສຍຊີວິດ ແລ້ວບັດນີ້ເຮົາກໍເລີຍແບບວ່າ ອີກຢ່າງກໍຄອບຄົວກໍທຸກຍາກ ກໍເລີຍເສຍສະຫຼະໃຫ້ນ້ອງຮຽນ. ໂອ້. ເຮົາກໍເລີຍເປັນຄົນທີ່ແບບເອື້ອຍເສຍສະຫຼະມາເຮັດງານ ສົ່ງນ້ອງຮຽນ. ຄືນ້ອງພອນນີ້ເປັນລູກຄົນໂຕບໍ່ ຄືໃດ? ແມ່ນ ເປັນລູກຄົນໂຕ. ໂອ້ ຮັບຜິດຊອບຫຼາຍເນາະ. ຈາກເຫດການ ຈາກມື້ນັ້ນພິກຜັນຈັ່ງໃດ ຄືໄດ້ມາປະເທດໄທ ມາກຸງເທບນີ້? ອັນເຮົາລັກມາ ພໍ່ກັບແມ່ນັ້ນໄປຫວ່ານເຂົ້າ. ໂອ້ ພີ່ນ້ອງ ເຮົາລັກມານຳຍາດ. ແມ່ນບໍ່? ຮອບແລກພໍ່ກັບແມ່ຈົນຊິຂາຍງົວມາເອົາເຮົາ ເພາະວ່າເຮົາອາຍຸຍັງນ້ອຍ ອາຍຸແຄ່ 12 ປີເອງ. ຕອນມາກຸງເທບແລກໆ ອາຍຸ 12 ປີບໍ່? ແມ່ນ ປະຈຳເດືອນຍັງບໍ່ມີເລີຍ. ປາໂທ້ ພີ່ນ້ອງ ເອົາ ມາຈາກພຸ້ນ ເປັນຫຍັງຄືມາທຳງານຢູ່ປະເທດໄທ ເພິ່ນຄືຮັບອາຍຸຍັງນ້ອຍຢູ່? ມາຢູ່ກັບຍາດ. ຢູ່ກັບພີ່ນ້ອງ? ແມ່ນ. ໂອ້ ຢູ່ແຖວໃດແຕ່ກີ້? ແຖວພະລາມ 2. ໂອ້ ພະລາມ 2 ເນາະ ພີ່ນ້ອງເນາະ. ຄັນເປັນບ່າວໄຊເຖົ້າແກ່ ກໍບ່າວໄຊກໍບໍ່ກ້າຮັບແຫຼະ ຄືວ່າຍັງນ້ອຍ ອາຍຸຈຶ່ງ 12 ປີເນາະ. ເອົາ ມາຢູ່ນຳຍາດແຫຼະ ຈາກຢູ່ນຳຍາດແຫຼະ ໄດ້ເຮັດງານເລີຍບໍ່ ຫຼືຈັ່ງໃດ? ເຮັດ. ເຮັດນຳຍາດນະບໍ່? ແລກໆໄດ້ວັນເທົ່າໃດມາແລກ? ວັນລະ 100. ໂອ້ ວັນລະ 100 ເນາະ. ກໍຖືວ່າແພງເຕີບຢູ່ ວັນລະ 100 ແຕ່ກີ້ເນາະ. ກໍໂອເຄເດ້ ບ່າວໄຊວ່າວັນລະ 100 ສະໄໝກ່ອນແຕ່ກີ້ຈັກ 10 ປີກ່ອນເນາະ 14 15 ປີກ່ອນນີ້ກໍວ່າໂອເຄເດ້ເນາະ. ບ່າວໄຊຊິລົບກວນນ້ອງພອນ ໃຫ້ນ້ອງພອນຝາກຄົນລາວນຳເຮົາທີ່ວ່າໃຜມາກຸງເທບແລ້ວບໍ່ຄ່ອຍມີເງິນນະ ໃຫ້ນ້ອງພອນຝາກດູ. ອັນຜູ້ໃດທີ່ວ່າມາເຮັດງານຢູ່ປະເທດໄທເນາະ ຄັນຢາກມີເງິນເກັບ ພອນແນະນຳວ່າໃຫ້ແບ່ງເງິນເກັບອີກສ່ວນໜຶ່ງ ເຮົາຢອດກະປຸກໄວ້ກໍໄດ້ ເດືອນລະ 2000 ຫຼື 3000 ແລ້ວອີກສ່ວນໜຶ່ງກໍຝາກໃຫ້ພໍ່ໃຫ້ແມ່ ອີກສ່ວນໜຶ່ງເຮົາກໍໃຊ້ ແລ້ວເຮົາເກັບສະສົມແຕ່ລະເດືອນ ແຕ່ລະເດືອນ ສົມມຸດຄວາມຝັນເຮົາຢາກໄດ້ອີ່ຫຍັງ ເຮົາຊິໄດ້. ເພາະຫຍັງ? ປຽບທຽບເງິນເດືອນເຮົາ 9000 ເຮົາກໍຢອດຊະເດືອນລະ 2000 ສົ່ງໃຫ້ພໍ່ໃຫ້ແມ່ເຈົ້າຂອງໃຊ້ ແລ້ວເຮົາຢາກໄດ້ຫຍັງເຮົາຊິໄດ້. ໂອ້ ດຽວອ້າຍກໍຊິບໍ່ລົບກວນແລ້ວເນາະ. ຂອບໃຈນ້ອງພອນຫຼາຍໆເດີ ທີ່ມາໃຫ້ແນະນຳຄຳດີໆ ຊ່ອງບ່າວໄຊ ພີ່ນ້ອງ. ບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ. ສຳບາຍດີທຸກຄົນ. ສາມ ສາມ.